ມສ ນ້ຳໃສລຸ່ມ ສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ. ໂຮງຮຽນມັດທະຍົມສົມບູນ ມສ ນ້ຳໃສລຸ່ມ ເມືອງປະທຸມພອນ ແຂວງຈຳປາສັກ ໄດ້ຈັດພິທີສະເຫຼີມສະຫຼອງວັນຄູແຫ່ງຊາດ 7 ຕຸລາ ຄົບຮອບ 31 ປີ ກໍຄືວັນທີ 7 ຕຸລາ ປີ 1994 ຫາວັນທີ 7 ຕຸລາ ປີ 2025 ຂຶ້ນໃນວັນທີ 9 ຕຸລາ ປີ 2025 ທີ່ຜ່ານມານີ້ ຢູ່ທີ່ສະໂມສອນຂອງໂຮງຮຽນດັ່ງກ່າວ, ເຊິ່ງພິທີເລີ່ມຕົ້ນດ້ວຍການຮັບຊົມສະແດງສິລະປະຂອງນັກຮຽນ ເຊິ່ງມີບົດຟ້ອນ ແລະ ຮ້ອງເພງ ດ້ວຍບັນຍາກາດເບີກບານມ່ວນຊື່ນ, ໂດຍມີທ່ານ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ໃຫ້ກຽດເປັນປະທານ, ມີທ່ານ ວິທະຍາ ໝື່ນວິເສດ ຮອງຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ, ທ່ານ ຫັດສະດີ ອິນທະຈັກ ອຳນວຍການໂຮງຮຽນມັດທະຍົມສົມບູນນ້ຳໃສລຸ່ມ, ມີຕາງໜ້າສະມາຄົມຜູ້ປົກຄອງທົ່ວກຸ່ມ 2 ບ້ານມ່ວງ, ແຂກທີ່ຖືກເຊີນ, ພະນັກງານ, ຄູອາຈານ ຕະຫຼອດຮອດນັກຮຽນເຂົ້າຮ່ວມຢ່າງພ້ອມພຽງ. ທ່ານ ຫັດສະດີ ອິນທະຈັກ ອຳນວຍການໂຮງຮຽນມັດທະຍົມສົມບູນນ້ຳໃສລຸ່ມ ໄດ້ຫວນຄືນປະຫວັດຄວາມເປັນມາຂອງວັນຄູແຫ່ງຊາດ ເພື່ອລະນຶກເຖິງຄຸນງາມຄວາມດີຂອງນາຍຄູຄຳ. ການສະເຫຼີມສະຫຼອງວັນຄູແຫ່ງຊາດໃນຄັ້ງນີ້ ເພື່ອສະແດງເຖິງຄວາມຮູ້ບຸນຄຸນຕໍ່ຄູຜູ້ທີ່ເຄີຍສິດສອນໃນໄລຍະທີ່ຜ່ານມາ ແລະ ພວມສິດສອນລູກຫຼານໃນປັດຈຸບັນ, ທັງເປັນການເຊີດຊູກຽດສັກສີຖານະບົດບາດຂອງຄູໃນສັງຄົມໃຫ້ສູງຂຶ້ນ, ເຊິ່ງພັກ ແລະ ລັດຖະບານແຫ່ງ ສປປ ລາວ ໄດ້ກຳນົດເອົາວັນເຂົ້າຮັບລັດຖະການຂອງນາຍຄູຄຳ ເຊິ່ງແມ່ນຄູຜູ້ທີ່ມີສັນຊາດລາວຄົນທຳອິດໃນປີ 1907 ແລະ ຈັດຕັ້ງສະເຫຼີມສະຫຼອງນັບແຕ່ວັນທີ 7 ຕຸລາ ປີ 1994 ເປັນຕົ້ນມາ. ໂອກາດນີ້ກໍໄດ້ມີພິທີມອບໃບຍ້ອງຍໍໃຫ້ແກ່ຄູອາຈານ ແລະ ບັນດາບຸກຄົນທີ່ໄດ້ປະກອບສ່ວນເຂົ້າໃນການພັດທະນາວຽກງານການສຶກສາຕື່ມອີກ. ຕອນທ້າຍ ທ່ານ ບຸນທອງ ສຸພະວົງ ຄະນະປະຈຳພັກເມືອງ, ປະທານແນວລາວສ້າງຊາດເມືອງ ກໍໄດ້ໃຫ້ກຽດໂອ້ລົມຕໍ່ພິທີໃນຄັ້ງນີ້ ເພື່ອເປັນບ່ອນອີງໃນການຈັດຕັ້ງປະຕິບັດວຽກງານຂົງເຂດການສຶກສາໃນຕໍ່ໜ້າ ໃຫ້ໄດ້ຮັບການພັດທະນາດີຂຶ້ນໄປເທື່ອລະກ້າວ.